ເອົາລະ ມື້ນີ້ເຮົາຊິມາສຳພາດຍຸງຕົວປ່ວນ. ສະບາຍດີ ຂ້ອຍຊື່ຍຸງ ສັດຕູອັນດັບໜຶ່ງຂອງການນອນ. ເວລາຄົນຊິຫຼັບຊິນອນນະ ເປັນຫຍັງຕ້ອງບິນໄປໃກ້? ເຫັນຄົນນອນຫຼັບສະບາຍ ເຫັນແລ້ວມັນຫງຸດຫງິດ. ເຈົ້າຮູ້ບໍ່ລະ ຄົນນີ້ນະ ເຂົາຮ້າຍເຈົ້າທັງປະເທດ ຍ້ອນວ່າເຈົ້ານະມັກບິນໄປກັດເຂົາເວລາເຂົາຊິຫຼັບຊິນອນ. ບາງຄົນເຂົາຕ້ອງເຮັດວຽກມາເມື່ອຍໆຊີ້ນະ ເວລານອນເຈົ້າກໍໄປກັດເຂົາ. ຂ້ອຍຮູ້ ແຕ່ແຮງດ່າ ຂ້ອຍແຮງມັກ ຂ້ອຍຊິກັດມັນແຮງ ໆ. ແລ້ວເປັນຫຍັງຕ້ອງມາກັດຄົນທີ່ເຂົາກຳລັງນອນຫຼັບສະບາຍ? ຖ້າເຂົາຕື່ນຢູ່ ຂ້ອຍກໍຖືກຝ່າມືລະເນາະ ຂ້ອຍບໍ່ໄດ້ໂງ່. ແລ້ວເຈົ້ານະ ເຄີຍຖືກມະນຸດໄລ່ຕົບບໍ່ລະ? ໂອ້ໂຫ ທຸກມື້ ແຕ່ສ່ວນໃຫຍ່ຕົບພາດ ແລະ ຕົບຖືກໜ້າຕົວເອງ. ຂ້ອຍນີ້ເກາະຜະໜັງເຮືອນ ນັ່ງຫົວຈົນທ້ອງແຂງ. ມີຢ່າງໜຶ່ງນະທີ່ຂ້ອຍສົງໄສນະ ເວລາເປີດໄຟປຸບ ຈັກເຈົ້າຫາຍຫົວໄປໃສ? ເພາະຂ້ອຍຮຽນວິຊາລ່ອງຫົນມາແຕ່ດົງໂດກພຸ້ນ. ອໍ ເຂົ້າໃຈແລ້ວ. ສົມພໍເວລາປິດໄຟປຸບ ສຽງອັນໜ້າລຳຄານຂອງເຈົ້ານະ ເຂົ້າມາໃນຫູເລີຍແຫຼະ. ແລ້ວເຈົ້ານະ ເລືອກກັດຄົນບໍ່ລະ ຫຼືວ່າຜູ້ໃດເຈົ້າກໍກັດບໍ່ເລືອກເລີຍ? ຂ້ອຍເລືອກຈາກກິ່ນ. ບາງຄົນຫອມຄືຊານົມໄຂ່ມຸກ. ແລ້ວບາງຄົນເດ? ບາງຄົນກັດໄປຄຳດຽວ ລົດຊາດໂຄດຫ່ວຍແຕກ. ແລ້ວອັນທີ່ເຂົາສີດໃສ່ເຈົ້າຫັ້ນນະ ເອີ້ນຫຍັງລະເກາະ? ຢາກັນຍຸງນະ ເຈົ້າຢ້ານບໍ່ລະ? ໂອ້ຍ ຢາກັນຍຸງບໍ່ໄດ້ກິນຂ້ອຍດອກ ຂ້ອຍຮຽນຈົບມາແຕ່ດົງໂດກພຸ້ນ. ຊັ້ນລະ ມະນຸດເດຊະ ເຈົ້າກໍຢ້ານຢູ່ຫວາ? ມະນຸດມັນມີຫຍັງຮູ້ບໍ່? ນີ້ໆ. ຢ້ານເຮັດຫຍັງ? ມະນຸດງ່ວງນອນງ່າຍ ຂ້ອຍຊະນະຢູ່ແລ້ວ. ເອົາລະ ສຸດທ້າຍນີ້ຢາກຝາກຫຍັງເຖິງມະນຸດທຸກຄົນນະ? ຄືນນີ້ ຖ້າພວກເຈົ້າກຳລັງຫຼັບ ແລ້ວໄດ້ຍິນສຽງວີໆ ຢຸດເລີຍ ຢຸດເລີຍ ກູເລີ່ມຄັນແລ້ວໄດ໋ນີ້ນະ. ບໍ່ຕ້ອງຫ່ວງ ຂ້ອຍຢູ່ຫຼັງຜ້າມ່ານເຈົ້າທຸກຄືນ. ອ້າວ ຊິບຫາຍລະ.